ເນີດໃນເທວະໂລກ ລ້ວນແຕ່ເອີ້ນວ່າສັດ. ສ່ວນເຫດຜົນເປັນຫຍັງຈຶ່ງເອີ້ນວ່າສັດນັ້ນ, ໄວ້ໂອກາດໜ້າຈະນຳມາໄຄ່ຄວນນຳກັນຕື່ມ. ເພາະສະນັ້ນ ຄຳວ່າໂພທິສັດຈຶ່ງໝາຍເຖິງສັດທີ່ມີຄວາມຮູ້ ຫຼື ມີປັນຍານັ້ນເອງ. ເພາະການທີ່ຈະມາຕັດສະຮູ້ເປັນພະພຸດທະເຈົ້ານັ້ນ ຕ້ອງອາໄສຄວາມຮູ້ ຫຼື ປັນຍາທີ່ເຕັມຮອບບໍລິບູນ ແລະ ການຈະໄດ້ມາເຊິ່ງຄວາມຮູ້ ຫຼື ປັນຍາທີ່ເຕັມຮອບບໍລິບູນນັ້ນ ກໍຕ້ອງອາໄສການບຳເພັນບາລະມີໃນທຸກໆລະດັບ, ໃນທຸກໆປະເພດ ໃຫ້ເຕັມຮອບບໍລິບູນເຊັ່ນກັນ, ເຊິ່ງມີຢູ່ 10 ປະການດ້ວຍກັນ ຫຼື ເອີ້ນວ່າບາລະມີ 10 ທັດ. ບາລະມີທີໜຶ່ງເອີ້ນວ່າ ທານະບາລະມີ ຫຼືວ່າທານ.